ກອງປະຊຸມທາບທາມບຸກຄະລາກອນຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກແຜນການ ແລະ ການລົງທຶນແຂວງຮອບ 2 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 18 ມີນາ 2025 ຢູ່ທີ່ຫ້ອງປະຊຸມຂອງຕົນ, ໃຫ້ກຽດເຂົ້າຮ່ວມເປັນປະທານ ແລະ ເຜີຍແຜ່ເອກະສານຂອງສະຫາຍ ບຸນຊົງ ເພັດຈະເລີນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ທັງເປັນຫົວໜ້າບຸກຄະລາກອນຂັ້ນແຂວງ, ທ່ານ ໄຊອຳພອນ ສີຫາວົງ ກຳມະການພັກແຂວງ, ເລຂາຄະນະພັກຮາກຖານ ພະແນກແຜນການ ແລະ ການລົງທຶນແຂວງ, ມີຄະນະພັກຮາກຖານ, ເລຂາໜ່ວຍພັກ ຕະຫຼອດຮອດສະມາຊິກພັກ, ພະນັກງານພາຍໃນຮາກຖານຂອງຕົນເຂົ້າຮ່ວມ. ໂອກາດດັ່ງກ່າວ, ສະຫາຍ ບຸນຊົງ ເພັດຈະເລີນ ຍັງໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນໃນການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນ ໃຫ້ກັບບັນດາຜູ້ເຂົ້າຮ່ວມໄດ້ຮັບຊາບ ເປັນຕົ້ນແມ່ນ ການປັບປຸງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ ໃຫ້ມີຄວາມຖືກຕ້ອງຕາມກົດລະບຽບພັກ, ທັງເປັນການຕີລາຄາຮອບດ້ານຕໍ່ກັບການນຳພາຊີ້ນຳຂອງຄະນະພັກຮາກຖານ, ເລຂາໜ່ວຍພັກໃນແຕ່ລະຂັ້ນ, ເພື່ອສືບຕໍ່ເພີ່ມທະວີຄວາມສາມັກຄີ, ຍົກສູງຄວາມສາມາດນຳພາ ແລະ ກຳລັງແຮງສູ້ຮົບຂອງການຈັດຕັ້ງພັກ, ເສີມຂະຫຍາຍປະຊາທິປະໄຕ, ເຊີດຊູສະຕິປັນຍາຄວາມຮັບຜິດຊອບຂອງຄະນະພັກແຕ່ລະຂັ້ນ ແລະ ບັນດາອົງການຈັດຕັ້ງໃນລະບົບການເມືອງ ແລະ ການກຳນົດທິດທາງຄາດໝາຍສູ້ຊົນແຕ່ລະດ້ານຂອງຄະນະພັກຂັ້ນຕົ້ນ ໃຫ້ສອດຄ່ອງກັບຄວາມເປັນຈິງ, ພາວະວິໄສຮອບດ້ານ ແລະ ສາມາດຈັດຕັ້ງປະຕິບັດໄດ້. ພ້ອມນີ້ກອງປະຊຸມຍັງໄດ້ດຳເນີນການປ່ອນບັດທາບທາມບຸກຄະລາກອນຮອບທີ 2 ເພື່ອຄັດເລືອກເອົາບຸກຄະລາກອນທີ່ມີມາດຕະຖານເງື່ອນໄຂຕາມທີ່ໄດ້ກຳນົດໄວ້ ເພື່ອປະກອບສ່ວນເຂົ້າໃນຄະນະພັກຮາກຖານ, ເລຂາໜ່ວຍພັກ, ເຊິ່ງກໍຄືການຈັດຕັ້ງແຕ່ລະຂັ້ນໃນລະບົບການເມືອງ ເພື່ອບຸກທະລຸ, ສ້າງການຫັນປ່ຽນວຽກງານໃນຕໍ່ໜ້າຢ່າງແຂງແຮງ ແລະ ເລິກເຊິ່ງ, ແນໃສ່ເຮັດໃຫ້ວຽກງານຂອງຂະແໜງການທ້ອງຖິ່ນໃນແຕ່ລະຂັ້ນ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່.